ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ຈະຮູ້ຈັກຄວາມຈິງ, ຈະຮູ້ຈັກຄຳຕອບໃນຊີວິດ, ຈະເປັນຄົນທີ່ມີສະຕິປັນຍາ ແລະ ຮູ້ຈັກນ້ຳພະໄທ ແລ້ວກໍຈຸດປະສົງຂອງພະເຈົ້າໃນການດຳເນີນຊີວິດ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້, ທ່ານຜູ້ຟັງ, ຜ່ານທາງຫຼາຍຊ່ອງທາງ. ບໍ່ວ່າຈະເປັນທາງວິທະຍຸ AM ທ່ານຜູ້ຟັງ, ເຊິ່ງຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ, ແລ້ວກໍທຸກໆຕອນແລງ ຕັ້ງແຕ່ 6 ໂມງເຄິ່ງຕອນແລງຈົນເຖິງ 7 ໂມງແລງ, ທ່ານຜູ້ຟັງ, ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາໄດ້. ແລ້ວກໍຜ່ານທາງອິນເຕີເນັດ, ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາໃນ YouTube ຫຼືວ່າໃນເວັບໄຊ, ທ່ານຜູ້ຟັງ, ຫຼືວ່າຢູ່ໃນ Facebook. ພຽງແຕ່ທ່ານຜູ້ຟັງພິມພາສາອັງກິດຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາ, ເຊິ່ງມີຫຼາຍໆຫົວຂໍ້, ຫຼາຍໆພາກສ່ວນ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາຕັ້ງແຕ່ຫົວຂໍ້ທຳອິດຈົນເຖິງປັດຈຸບັນ, ເຊິ່ງມີຫຼາຍຮ້ອຍກວ່າຫົວຂໍ້ແລ້ວ, ທ່ານຜູ້ຟັງ. ແລ້ວກໍແຕ່ລະຫົວຂໍ້ນັ້ນກໍມີເນື້ອໃນ, ມີຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ສຳລັບປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນການຕອບຄຳຖາມທີ່ເຂົ້າໃຈຍາກ ຫຼືວ່າການຕອບຄຳຖາມທີ່ເປັນບັນຫາ, ທ່ານຜູ້ຟັງ. ຄຳຖາມທີ່ຍັງເປັນບັນຫາ, ຄຳຖາມທີ່ຍັງຄ້າງຄາໃຈຄົນເຮົາ, ເຊິ່ງພວກເຮົາໄດ້ຮຽນຮູ້ແລ້ວຫຼາຍຫົວຂໍ້ແລ້ວ, ທ່ານຜູ້ຟັງ. ແລະ ມື້ນີ້ເອງ ພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຈຶ່ງບໍ່ຂາບໄຫວ້ບູຊາຮູບເຄົາລົບ, ທ່ານຜູ້ຟັງ? ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຈຶ່ງບໍ່ຂາບໄຫວ້ບູຊາຮູບເຄົາລົບ, ລວມເຖິງເຄື່ອງລາງຂອງຂັງ ຫຼືວ່າຮູບປັ້ນຮູບເຄົາລົບ, ທ່ານຜູ້ຟັງ? ເຊິ່ງບໍ່ວ່າພວກເຮົາເອງຈະເປັນເຈົ້າຂອງ ຫຼືວ່າຄົນອື່ນເປັນເຈົ້າຂອງ, ພວກເຮົາກໍບໍ່ໄດ້ຂາບໄຫວ້ບູຊາ. ສຳລັບຄົນທີ່ເຊື່ອໃນພະເຈົ້າ ຈະບໍ່ໄດ້ຂາບໄຫວ້ບູຊາຮູບປັ້ນຮູບເຄົາລົບ. ທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງເຄື່ອງລາງຂອງຂັງ ຫຼືວ່າຮູບປັ້ນຮູບເຄົາລົບນັ້ນ ກໍມີຫຼາກຫຼາຍປະເພດ, ທ່ານຜູ້ຟັງ, ບໍ່ວ່າຈະເປັນເຮັດດ້ວຍເງິນ, ດ້ວຍຄຳ, ດ້ວຍໂລຫະ, ທ່ານຜູ້ຟັງ, ຫຼືວ່າເຮັດຈາກໄມ້ທີ່ແກະສະຫຼັກ ຫຼືວ່າຈາກຫີນທີ່ແກະສະຫຼັກ, ເຊິ່ງມີຫຼາຍຮູບລັກສະນະທີ່ແຕກຕ່າງກັນ ທີ່ຄົນເຮົານັບຖືຂາບໄຫວ້ບູຊາວ່າເປັນສິ່ງທີ່ສັກສິດ, ທ່ານຜູ້ຟັງ. ເຊິ່ງພວກເຮົາອາດຈະເປັນເຈົ້າຂອງເອງ ຫຼືວ່າພໍ່ແມ່ພີ່ນ້ອງ ຫຼືວ່າປູ່ຍ່າຕາຍາຍຂອງພວກເຮົາເປັນເຈົ້າຂອງ. ຮູບເຄົາລົບນັ້ນ ດັ່ງທີ່ພວກເຮົາໄດ້ຮູ້ແລ້ວ ກໍຄືວ່າເປັນຜົນງານທີ່ມະນຸດສ້າງຂຶ້ນມາ, ທ່ານຜູ້ຟັງ, ບໍ່ວ່າຈະເປັນການແກະສະຫຼັກ ຫຼືວ່າການປັ້ນ ຫຼືວ່າການຫຼໍ່ຂຶ້ນມາ. ໃນພະຄຣິສຕະທຳຄຳພີໄດ້ບອກພວກເຮົາຢ່າງຊັດເຈນວ່າ ຮູບເຄົາລົບ ຫຼືວ່າຮູບປັ້ນ, ທ່ານຜູ້ຟັງ, ສິ່ງເຫຼົ່ານັ້ນບໍ່ໄດ້ມີລິດເດດຫຍັງ, ບໍ່ໄດ້ມີຄວາມສຳຄັນຝ່າຍວິນຍານ ຫຼືວ່າມີຄວາມສັກສິດຢ່າງແທ້ຈິງ, ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າພະເຈົ້າຊົງເປັນຜູ້ບໍລິສຸດສັກສິດ ແລະ ມີລິດອຳນາດທີ່ຍິ່ງໃຫຍ່ເໜືອສິ່ງສັກສິດອື່ນໆໃນໂລກນີ້, ທ່ານຜູ້ຟັງ. ພະເຈົ້າທີ່ຄຣິສຕຽນເຊື່ອ ແລະ ວາງໃຈນັ້ນ ເປັນພະເຈົ້າຜູ້ຊົງຍິ່ງໃຫຍ່ສູງສຸດເໜືອສິ່ງທັງປວງ, ເພາະວ່າພະເຈົ້າຊົງເປັນພະຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ ແລະ ທຸກສິ່ງທີ່ຢູ່ໃນໂລກ ພະເຈົ້າຊົງສ້າງຂຶ້ນມາ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີໄດ້ບັນທຶກເລື່ອງລາວລິດເດດຂອງພະເຈົ້າ ແລ້ວກໍການມະຫັດສະຈັນຕ່າງໆ ທີ່ພະເຈົ້າໄດ້ຊົງກະທຳໄວ້ຈຳນວນຫຼວງຫຼາຍ, ທ່ານຜູ້ຟັງ. ແລ້ວກໍສິ່ງທີ່ສຳຄັນກໍຄືວ່າ ພະເຈົ້າຊົງຮັກມະນຸດທຸກຄົນ, ຮັກພວກເຮົາ ແລະ ພະອົງຊົງຫວງແຫນພວກເຮົາທີ່ເປັນຄົນຂອງພະອົງ, ທ່ານຜູ້ຟັງ. ເຊິ່ງພວກເຮົາຈະເຫັນຢູ່ໃນພະຄຣິສຕະທຳຄຳພີ ໃນພະທຳອົບພະຍົບ. ເຊິ່ງພະເຈົ້າໄດ້ຊົງໃຫ້ພະບັນຍັດ ຫຼືວ່າໃຫ້ຂໍ້ຫ້າມສຳລັບປະຊາກອນຂອງພະອົງ ກໍຄືຄົນອິດສະຣາເອນ. ພະເຈົ້າຊົງໃຫ້ກົດບັນຍັດແນວໃດ, ທ່ານຜູ້ຟັງ? ໃນພະທຳອົບພະຍົບບົດທີ 20 ຂໍ້ທີ 3 ເຖິງຂໍ້ທີ 5, ພະເຈົ້າໄດ້ຊົງສັ່ງປະຊາກອນຂອງພະອົງໃນພະຄຳພີເດີມກໍຄືວ່າ, ຢ່ານະມັດສະການພະອື່ນນອກຈາກເຮົາ. ຢ່ານະມັດສະການພະອື່ນນອກຈາກເຮົາ. ຢ່າສ້າງຮູບເຄົາລົບຢ່າງໃດຢ່າງໜຶ່ງສຳລັບຕົນ, ອັນເປັນຕົວແທນຂອງສິ່ງທີ່ຢູ່ໃນສະຫວັນ ຫຼື ເທິງແຜ່ນດິນໂລກ ຫຼື ຢູ່ໃຕ້ນ້ຳ. ຢ່ານົບ ຫຼື ຂາບໄຫວ້ຮູບເຫຼົ່ານັ້ນ, ເພາະເຮົາແມ່ນພະເຈົ້າຢາເວ, ພະເຈົ້າຂອງເຈົ້າ, ແລະ ເຮົາເປັນພະເຈົ້າທີ່ຫວງແຫນ. ເຮົາຈະນຳການລົງໂທດມາສູ່ພວກທີ່ກຽດຊັງເຮົາ, ຕະຫຼອດທັງລູກຫຼານຂອງເຂົາເຖິງສາມ ແລະ ສີ່ຊົ່ວອາຍຸຄົນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ຊົງໃຫ້ບັນຍັດສຳລັບຄົນອິດສະຣາເອນບອກວ່າ, ຢ່ານະມັດສະການພະອື່ນນອກຈາກເຮົາ, ກໍຄືວ່າ ບໍ່ຕ້ອງມີພະເຈົ້າອື່ນໃດນອກຈາກພະເຈົ້າຢາເວ, ເຊິ່ງເປັນພະເຈົ້າອົງທ່ຽງແທ້, ອົງແທ້ຈິງ. ພະເຈົ້າບໍ່ຢາກໃຫ້ຄົນຂອງພະເຈົ້າ ຫຼືວ່າຊົນຊາດອິດສະຣາເອນຢູ່ໃນພະຄຳພີເດີມ, ເຊິ່ງເປັນປະຊາກອນທີ່ບໍລິສຸດ, ຂາບໄຫວ້ບູຊາ, ນະມັດສະການພະອື່ນນອກຈາກພະເຈົ້າ, ເພາະວ່າພະເຈົ້າຊົງສົມຄວນທີ່ຈະໄດ້ຮັບການຍ້ອງຍໍ, ໄດ້ຮັບການນະມັດສະການ, ໄດ້ຮັບການຂາບໄຫວ້ບູຊາ. ພະເຈົ້າອົງດຽວເທົ່ານັ້ນທີ່ໄດ້ຮັບການຍ້ອງຍໍ, ທ່ານຜູ້ຟັງ. ພະເຈົ້າຫ້າມບໍ່ໃຫ້ຄົນອິດສະຣາເອນນັ້ນໄປຂາບໄຫວ້ບູຊາພະອື່ນ ຫຼືວ່າຮູບເຄົາລົບ, ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າພະຄຳພີບອກວ່າ, ຢ່ານົບ ຫຼື ຂາບໄຫວ້ຮູບເຫຼົ່ານັ້ນ, ເພາະເຮົາເປັນພະເຈົ້າຢາເວ, ເພາະເຮົາແມ່ນພະເຈົ້າຢາເວ, ພະເຈົ້າຂອງພວກເຈົ້າ. ເຮົາເປັນພະເຈົ້າທີ່ຫວງແຫນ. ພະເຈົ້າຊົງເປັນພະເຈົ້າທີ່ຫວງແຫນໃນທີ່ນີ້ໝາຍເຖິງຫຍັງ? ໃນທີ່ນີ້ໝາຍເຖິງພະເຈົ້າບໍ່ໄດ້ພໍໃຈ, ພະອົງບໍ່ໄດ້ຍອມໃຫ້ຄົນຂອງພະອົງນັ້ນໄປຂາບໄຫວ້ບູຊາພະອື່ນ, ທ່ານຜູ້ຟັງ, ຍ້ອງຍໍພະອື່ນນັ້ນມາທຽບແທນກັບພະເຈົ້າ. ການທີ່ຄົນຂອງພະເຈົ້າ ຫຼືວ່າປະຊາກອນອິດສະຣາເອນມີພະເຈົ້າພະຢາເວເປັນພະເຈົ້າອົງດຽວ ເປັນສິ່ງທີ່ຖືກຕ້ອງ, ແຕ່ວ່າການທີ່ເຂົາເຈົ້າໄປນົບ ຫຼືວ່າໄປຂາບໄຫວ້ຮູບເຄົາລົບ ຫຼືວ່າພະຕ່າງໆນັ້ນ ເປັນການບໍ່ໃຫ້ກຽດພະເຈົ້າ, ເປັນການນອກໃຈພະເຈົ້າ ຫຼືວ່າພະຄຳພີໄດ້ກ່າວເຖິງຫຼາຍຄັ້ງບອກວ່າເປັນການຫຼິ້ນຊູ້ຝ່າຍວິນຍານ, ທ່ານຜູ້ຟັງ. ສະນັ້ນພະເຈົ້າຈຶ່ງເປັນພະເຈົ້າຜູ້ຊົງຫວງແຫນ, ກໍຄືວ່າພະເຈົ້າບໍ່ໄດ້ພໍໃຈໃນສິ່ງທີ່ປະຊາກອນຂອງພະເຈົ້ານັ້ນໄປຂາບໄຫວ້ພະອື່ນ, ເຊິ່ງປຽບທຽບກໍຄືວ່າ ຄົນທີ່ເປັນຜົວເປັນເມຍກັນ, ເມຍໄປຫຼິ້ນຊູ້ ຫຼືວ່າຜົວໄປຫຼິ້ນຊູ້, ທ່ານຜູ້ຟັງ, ຄົນທີ່ເປັນເຈົ້າຂອງກໍບໍ່ພໍໃຈອີກຝ່າຍໜຶ່ງທີ່ບໍ່ໄດ້ສັດຊື່ຕໍ່ກັນ, ອີກຝ່າຍໜຶ່ງທີ່ບໍ່ໄດ້ເຄົາລົບໃຫ້ກຽດເຊິ່ງກັນແລະກັນ, ແຕ່ວ່າໄປຫຼິ້ນຊູ້, ໄປນອກໃຈ, ເປັນການນອກໃຈ, ເປັນການນອກໃຈກັນ. ສິ່ງນີ້ກໍເປັນສິ່ງທີ່ບໍ່ຖືກຕ້ອງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຄົນຂອງພະເຈົ້າເຊິ່ງເປັນປະຊາກອນຂອງພະອົງໄປຂາບໄຫວ້ບູຊາພະອື່ນ ກໍເປັນການນອກໃຈພະເຈົ້າ. ສະນັ້ນພະເຈົ້າຈຶ່ງບໍ່ພໍໃຈ. ທ່ານຜູ້ຟັງທີ່ເຄົາລົບ, ໃນພະສັນຍາເດີມ ຫຼືວ່າພະຄຳພີເດີມ ເຊິ່ງເປັນປະຫວັດສາດຂອງຊົນຊາດອິດສະຣາເອນ ເປັນຊົນຊາດຂອງພະເຈົ້າ, ພະເຈົ້າໄດ້ໃຫ້ຂໍ້ບັນຍັດ ຫຼືວ່າຂໍ້ຫ້າມຕ່າງໆສຳລັບຄົນຂອງພະເຈົ້າ, ເພາະວ່າເປັນການສຳແດງເຖິງຄວາມບໍລິສຸດຂອງພະເຈົ້າ. ພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ, ສະນັ້ນຄົນຂອງພະເຈົ້າກໍຕ້ອງເປັນຄົນບໍລິສຸດ ແລະ ກໍມີຄວາມຍຸຕິທຳ, ເພາະວ່າພະເຈົ້າຊົງຍຸຕິທຳ, ທ່ານຜູ້ຟັງ. ສະນັ້ນພະເຈົ້າຈຶ່ງຫ້າມບໍ່ໃຫ້ປະຊາກອນຂອງພະອົງໄປຂາບໄຫວ້ບູຊາຮູບເຄົາລົບ. ໃນພະທຳລະບຽບພວກເລວີ ບົດທີ 19 ຂໍ້ທີ 4 ໃນທີ່ນີ້ກໍກ່າວເຊັ່ນກັນ, ທ່ານຜູ້ຟັງ. ໃນທີ່ນີ້ພະເຈົ້າບອກວ່າ, ຢ່າປະຖິ້ມເຮົາ ແລະ ຂາບໄຫວ້ຮູບເຄົາລົບ, ຢ່າເອົາໂລຫະມາເປັນຮູບພະ ແລະ ຂາບໄຫວ້ຮູບນັ້ນ, ເພາະເຮົາແມ່ນພະເຈົ້າຢາເວ, ພະເຈົ້າຂອງພວກເຈົ້າ. ແມ່ນແລ້ວທ່ານຜູ້ຟັງ, ອັນນີ້ກໍຄືວ່າພະເຈົ້າຊົງຫ້າມປະຊາກອນຂອງພະເຈົ້າ ບໍ່ໃຫ້ປະຖິ້ມພະອົງ ແລະ ໄປຂາບໄຫວ້ບູຊາຮູບເຄົາລົບ ເຊິ່ງຫຼໍ່ຂຶ້ນ ຫຼືວ່າແກະສະຫຼັກ, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່. ພະເຈົ້າບໍ່ຢາກໃຫ້ປະຊາກອນຂອງພະອົງນັ້ນນອກໃຈ ຫຼືວ່າປະຖິ້ມພະອົງໄປຂາບໄຫວ້ບູຊາສິ່ງອື່ນທີ່ບໍ່ເປັນພະເຈົ້າ, ສິ່ງອື່ນທີ່ບໍ່ແມ່ນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ສ່ວນໃນພະຄຳພີໃໝ່ ຫຼືວ່າພະສັນຍາໃໝ່ ເຊິ່ງກ່າວເຖິງບັນດາຄຣິສຕຽນ ຫຼືວ່າຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ, ເມື່ອພວກເຮົາໄດ້ຍິນຂ່າວປະເສີດເລື່ອງລາວຂອງພະເຈົ້າ, ການຊົງໄຖ່ຂອງພະອົງ, ຫຼາຍຄົນກໍຖິ້ມໃຈເກົ່າເອົາໃຈໃໝ່, ຖິ້ມຫົນທາງເດີມໃນຄວາມບາບ, ໃນກິເລດຕັນຫາ ຫຼືວ່າໃນຫົນທາງທີ່ບໍ່ມີຈຸດໝາຍປາຍທາງນັ້ນ, ແລ້ວກໍມາຕິດຕາມພະເຢຊູເຈົ້າ, ເຊື່ອວາງໃຈໃນພະອົງ. ພວກເຮົາຈະເຫັນຕົວຢ່າງຢູ່ໃນພະຄຳພີໃໝ່, ຢູ່ໃນພະທຳ 1 ເທສະໂລນິກ ບົດທີ 1 ຂໍ້ທີ 9. ໃນທີ່ນີ້ໄດ້ກ່າວໄວ້ວ່າ, ຄົນເຫຼົ່ານັ້ນຕ່າງກໍເວົ້າເຖິງພວກເຈົ້າວ່າ ພວກເຈົ້າໄດ້ຕ້ອນຮັບພວກເຮົາຢ່າງໃດ ເມື່ອພວກເຮົາມາຢ້ຽມຢາມພວກເຈົ້າ, ແລະ ພວກເຂົາເວົ້າວ່າ ພວກເຈົ້າໄດ້ຫັນໜີຈາກຮູບເຄົາລົບມາຫາພະເຈົ້າຢ່າງໃດ ເພື່ອບົວລະບັດຮັບໃຊ້ພະເຈົ້າອົງທ່ຽງແທ້ ແລະ ຊົງຊີວິດຢູ່. ແມ່ນແລ້ວທ່ານຜູ້ຟັງ, ໃນທີ່ນີ້ພະຄຳພີໄດ້ກ່າວເຖິງຕົວຢ່າງຂອງຄົນຢູ່ໃນເມືອງເທສະໂລນິກ ທ່ານຜູ້ຟັງ, ທີ່ເຂົາເຈົ້າໄດ້ຍິນຂ່າວປະເສີດ, ເຂົາເຈົ້ານັ້ນກໍຫັນໜີຈາກຮູບເຄົາລົບຂອງເຂົາເຈົ້າ ແລ້ວກໍກັບມາຫາພະເຈົ້າ, ບົວລະບັດຮັບໃຊ້ພະເຈົ້າອົງທ່ຽງແທ້, ອົງຊົງຊີວິດຢູ່. ກໍຄືວ່າເຂົາເຈົ້າໄດ້ຮູ້ຄວາມຈິງ, ເຂົາເຈົ້າໄດ້ຮູ້ວ່າພະເຈົ້າອົງທ່ຽງແທ້ຄືພະເຢຊູເຈົ້າ. ເຂົາເຈົ້າໄດ້ຮູ້ວ່າພະເຈົ້າອົງທ່ຽງແທ້ແມ່ນພະເຢຊູເຈົ້າ ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ, ເປັນພະເຈົ້າຜູ້ຊົງມີຊີວິດຢູ່. ເຂົາເຈົ້າກໍໄດ້ຕິດຕາມພະເຈົ້າ, ທ່ານຜູ້ຟັງ, ເຂົາເຈົ້າກໍໄດ້ຖິ້ມຮູບເຄົາລົບຂອງເຂົາເຈົ້າ. ອັນນີ້ກໍຄືຕົວຢ່າງໃນພະຄຳພີໃໝ່. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຈຶ່ງບໍ່ຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ, ທ່ານຜູ້ຟັງ. ພວກເຮົາໄດ້ຮຽນຮູ້ໃນຂໍ້ມູນບາງສ່ວນແລ້ວ, ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ໃນຫົວຂໍ້ນີ້ນຳກັນໃນຊ່ວງຕໍ່ໄປ. ແຕ່ກ່ອນບໍ່ເຊື່ອໃນພະອົງ, ຫຼົງທາງເດີນຢ່າງດຽວດາຍແສນນານ, ບໍ່ຈັກຄົນຈິງໃຈ ແລະ ສົງສານ, ທຸກວັນຢູ່ຢ່າງສິ້ນຫວັງ. ແຕ່ກ່ອນບໍ່ເຊື່ອພະເຢຊູ, ເພື່ອນກໍຍຸໃຫ້ລອງລອງດູ, ແລ້ວຂ້າເອງກໍເພິ່ງຈະຮູ້, ນັ້ນຄືຜູ້ມີຈິດເມດຕາ. ພະເຢຊູຍິ່ງໃຫຍ່ກວ່າຟ້າ, ພະເຢຊູຢູ່ກັບເຮົາທຸກເວລາ, ທ່ານຈະຄອຍປົກປ້ອງໃຫ້ເຮົາສຸກອຸລາ, ທ່ານນຳເຮົາໄປສູ່ສຸກນິລັນ. ສຸກໃຈໄດ້ພັກພິງກັບພະອົງ, ຄວາມທຸກດົງເລີ່ມຈາງຫາຍໄປ. ຕໍ່ແຕ່ນີ້ທັງຈິດ ແລະ ກາຍໃຈ ຈະມອບໃຫ້ແກ່ພະອົງຢ່າງສັດທາ. ພະເຢຊູຍິ່ງໃຫຍ່ກວ່າຟ້າ, ພະເຢຊູຢູ່ກັບເຮົາທຸກເວລາ, ທ່ານຈະຄອຍປົກປ້ອງໃຫ້ເຮົາສຸກອຸລາ, ທ່ານນຳເຮົາໄປສູ່ສຸກນິລັນ. ສຸກໃຈໄດ້ພັກພິງກັບພະອົງ, ຄວາມທຸກດົງເລີ່ມຈາງຫາຍໄປ. ຕໍ່ແຕ່ນີ້ທັງຈິດ ແລະ ກາຍໃຈ ຈະມອບໃຫ້ແກ່ພະອົງຢ່າງສັດທາ, ຈະມອບໃຫ້ແກ່ພະອົງຢ່າງສັດທາ, ຈະມອບໃຫ້ແກ່ພະອົງຕະຫຼອດໄປ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ໃນພາກສ່ວນການຕອບຄຳຖາມທີ່ເຂົ້າໃຈຍາກ ຫຼືວ່າການຕອບຄຳຖາມທີ່ຍັງເປັນບັນຫາ, ທ່ານຜູ້ຟັງ, ການຕອບຄຳຖາມທີ່ສຳຄັນ, ເຊິ່ງໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າ ຈຶ່ງບໍ່ຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮຽນຮູ້ໃນຊ່ວງທຳອິດກໍຄືວ່າ ຄຳວ່າຮູບປັ້ນ, ຮູບເຄົາລົບ ກໍລວມເຖິງເຄື່ອງລາງຂອງຂັງ ຫຼືວ່າສິ່ງສັກສິດຕ່າງໆ ຢູ່ໃນໂລກນີ້ທີ່ຄົນເຮົາຂາບໄຫວ້ບູຊາ. ເວົ້າເຖິງສິ່ງທີ່ພວກເຮົາເປັນເຈົ້າຂອງ, ສິ່ງທີ່ພວກເຮົາຄອບຄອງຢູ່ ຫຼືວ່າສິ່ງທີ່ຄົນອື່ນນັ້ນເປັນເຈົ້າຂອງຄອບຄອງຢູ່, ບໍ່ວ່າຈະເປັນປູ່ຍ່າຕາຍາຍ, ພໍ່ແມ່ພີ່ນ້ອງຂອງພວກເຮົາທີ່ເປັນເຈົ້າຂອງຮູບປັ້ນ, ຮູບເຄົາລົບເຫຼົ່ານັ້ນ, ສິ່ງສັກສິດເຫຼົ່ານັ້ນ. ສະນັ້ນ ພວກເຮົາທີ່ເປັນຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າ, ພວກເຮົາກໍບໍ່ໄດ້ມີສ່ວນກ່ຽວຂ້ອງໄປຂາບໄຫວ້ບູຊາສິ່ງເຫຼົ່ານັ້ນອີກຕໍ່ໄປ, ເພາະວ່າພວກເຮົາໄດ້ຮູ້ຈັກກັບພະເຈົ້າອົງທ່ຽງແທ້ແລ້ວ, ທ່ານຜູ້ຟັງ. ເປັນຫຍັງຄຣິສຕຽນຈຶ່ງບໍ່ຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ ຫຼືວ່າເຄື່ອງລາງຂອງຂັງ? ກໍເພາະວ່າພະເຈົ້າໄດ້ສັ່ງຫ້າມພວກເຮົາແລ້ວວ່າ ຢ່າໃຫ້ພວກເຮົານັ້ນນະມັດສະການ ຫຼືວ່າຂາບໄຫວ້ບູຊາພະອື່ນໃດນອກຈາກພະອົງ, ກໍຄືວ່າພວກເຮົາຕ້ອງສັດຊື່ຕໍ່ພະເຈົ້າ, ທ່ານຜູ້ຟັງ. ການຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບນັ້ນ ເປັນການນອກໃຈພະເຈົ້າ, ແລ້ວກໍເປັນການທີ່ບໍ່ໄດ້ໃຫ້ກຽດພະເຈົ້າ, ໄປຍົກສິ່ງອື່ນໃຫ້ເປັນພະເຈົ້າແທນພະອົງ, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າອົງທ່ຽງແທ້ ແລະ ຍິ່ງໃຫຍ່, ມີລິດອຳນາດສູງສຸດ. ພະອົງນັ້ນຊົງເປັນພະເຈົ້າຜູ້ຊົງບໍລິສຸດ, ສັກສິດທີ່ສຸດ. ສະນັ້ນ ການທີ່ພວກເຮົາໄປນະມັດສະການໃຫ້ສິ່ງອື່ນນັ້ນເປັນພະເຈົ້າ, ກໍສະແດງວ່າພວກເຮົາບໍ່ໄດ້ໃຫ້ກຽດພະອົງ. ພະຄຳພີໄດ້ບອກພວກເຮົາເຫັນວ່າ ຢ່າສ້າງຮູບປັ້ນຮູບເຄົາລົບເພື່ອຕົນເອງ, ບໍ່ວ່າຈະເປັນສິ່ງທີ່ຢູ່ເທິງຟ້າ, ເດືອນດາວ, ດວງຕາເວັນ ຫຼືວ່າສິ່ງທີ່ຢູ່ໃນແຜ່ນດິນໂລກ, ບໍ່ວ່າຈະເປັນຮູບສັດເລືອຄານ, ຮູບສັດຕ່າງໆ, ທ່ານຜູ້ຟັງ, ຫຼືວ່າສິ່ງທີ່ຢູ່ ໃຕ້ແຜ່ນດິນໂລກ ຫຼືວ່າໃຕ້ມະຫາສະໝຸດ. ສິ່ງເຫຼົ່ານັ້ນພະເຈົ້າບໍ່ຢາກໃຫ້ພວກເຮົາໄປສ້າງຮູບປັ້ນ, ຮູບເຄົາລົບ ແລ້ວກໍຂາບໄຫວ້ບູຊາ, ທ່ານຜູ້ຟັງ, ເພາະວ່າສິ່ງເຫຼົ່ານັ້ນບໍ່ໄດ້ແມ່ນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ໃນຈຸດໜຶ່ງຢູ່ໃນພະຄຳເພງສັນລະເສີນບົດທີ 115 ຕັ້ງແຕ່ຂໍ້ທີ 3 ເຖິງຂໍ້ທີ 8 ທ່ານຜູ້ຟັງ, ໃນທີ່ນີ້ໄດ້ກ່າວໄວ້ວ່າ, ພະເຈົ້າຂອງພວກຂ້ານ້ອຍຢູ່ເທິງຟ້າສະຫວັນ, ພະອົງປາດຖະໜາສິ່ງໃດກໍກະທຳສິ່ງນັ້ນ. ພະຂອງເຂົາເຫຼົ່ານັ້ນເຮັດດ້ວຍເງິນ, ດ້ວຍຄຳ, ຖືກສ້າງຂຶ້ນມາດ້ວຍມືຂອງມະນຸດ. ພະເຫຼົ່ານີ້ມີຕາ, ແຕ່ເບິ່ງບໍ່ເຫັນ. ພະເຫຼົ່ານີ້ມີຫູ, ແຕ່ບໍ່ໄດ້ຍິນ. ພະເຫຼົ່ານີ້ມີດັງ, ແຕ່ດົມກິ່ນບໍ່ໄດ້. ພະເຫຼົ່ານີ້ມີມື, ແຕ່ຈັບບາຍບໍ່ເປັນ. ພະເຫຼົ່ານີ້ມີຕີນ, ແຕ່ຍ່າງໄປມາບໍ່ໄດ້. ພະເຫຼົ່ານີ້ເຮັດໃຫ້ມີສຽງອອກຈາກລຳຄໍບໍ່ໄດ້. ຂໍໃຫ້ທຸກຄົນທີ່ສ້າງພວກພະ ແລະ ໄວ້ວາງໃຈໃນມັນ ຈົ່ງກາຍເປັນດັ່ງຮູບປັ້ນເຫຼົ່ານັ້ນເຖີດ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຣິສຕະທຳຄຳພີໄດ້ບັນທຶກໄວ້ຢູ່ໃນເພງສັນລະເສີນບົດທີ 115 ທ່ານຜູ້ຟັງ. ເຊິ່ງຜູ້ຂຽນໃນພະຄຳຕອນນີ້ ເຂົາເຈົ້າໄດ້ກ່າວເຖິງພະເຈົ້າຂອງເຂົາເຈົ້າທີ່ເຊື່ອວາງໃຈ, ເຊິ່ງໃນຂໍ້ທີ 3 ບອກວ່າ, ພະເຈົ້າຂອງພວກຂ້ານ້ອຍຢູ່ເທິງຟ້າສະຫວັນ, ພະອົງປາດຖະໜາສິ່ງໃດກໍກະທຳສິ່ງນັ້ນ. ໃນທີ່ນີ້ໝາຍເຖິງ ພະເຈົ້າຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່ສູງສຸດ, ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ ແລະ ເປັນພະເຈົ້າຜູ້ຊົງມີລິດອຳນາດບໍ່ຈຳກັດ. ພະອົງຢາກເຮັດສິ່ງໃດ, ພະອົງກໍເຮັດສິ່ງນັ້ນ, ເພາະວ່າພະອົງບໍ່ຈຳກັດ. ແຕ່ສ່ວນຂໍ້ທີ 4 ເຖິງຂໍ້ທີ 8 ເວົ້າເຖິງພະຕ່າງໆ ເຊິ່ງເປັນຮູບປັ້ນ, ຮູບເຄົາລົບ, ທ່ານຜູ້ຟັງ, ບໍ່ວ່າຈະເປັນເຮັດດ້ວຍເງິນ, ເຮັດດ້ວຍຄຳ, ມະນຸດສ້າງຂຶ້ນມາດ້ວຍມື, ແລ້ວກໍພະຄຳພີໄດ້ກ່າວເຖິງວ່າມີປາກ ແຕ່ວ່າເວົ້າຈາບໍ່ໄດ້. ພະເຫຼົ່ານັ້ນມີຕາແຕ່ເບິ່ງບໍ່ເຫັນ, ມີຫູແຕ່ບໍ່ໄດ້ຍິນ, ມີດັງແຕ່ດົມກິ່ນບໍ່ໄດ້, ມີມືຈັບບາຍບໍ່ໄດ້, ມີຕີນກໍຍ່າງໄປມາບໍ່ໄດ້, ເຮັດສຽງບໍ່ໄດ້. ສະນັ້ນທ່ານຜູ້ຟັງ, ໃນທີ່ນີ້ພະຄຳພີໄດ້ບອກໃຫ້ພວກເຮົາໄດ້ເຫັນຢ່າງຊັດເຈນວ່າ ຮູບປັ້ນ, ຮູບເຄົາລົບ ຫຼືວ່າສິ່ງສັກສິດຕ່າງໆນັ້ນ ເປັນສິ່ງທີ່ມະນຸດສ້າງຂຶ້ນມາ, ບໍ່ໄດ້ມີລິດອຳນາດທຽບກັບພະເຈົ້າໄດ້, ທ່ານຜູ້ຟັງ. ນີ້ກໍຄືຄວາມຈິງ. ທ່ານຜູ້ຟັງທີ່ເຄົາລົບ, ໃນພະຄຣິສຕະທຳຄຳພີໄດ້ບອກໃຫ້ພວກເຮົາໄດ້ເຫັນ, ບອກວ່າອັນທີ່ຈິງແລ້ວຮູບປັ້ນ ຫຼື ຮູບເຄົາລົບນັ້ນ ບໍ່ໄດ້ມີສິດມີສ່ວນຫຍັງ, ບໍ່ໄດ້ມີລິດເດດຫຍັງ, ທ່ານຜູ້ຟັງ. ແຕ່ວ່າການທີ່ຄົນເຮົານັ້ນໄດ້ຂາບໄຫວ້ບູຊາ, ທ່ານຜູ້ຟັງ, ຫຼືວ່າໃຫ້ຄວາມສຳຄັນກັບຮູບປັ້ນ, ຮູບເຄົາລົບ ຫຼືວ່າເຄື່ອງລາງຂອງຂັງ, ກໍເປັນການເປີດໂອກາດໃຫ້ສິ່ງທີ່ເປັນອຳນາດຄວາມມືດ ຫຼືວ່າວິນຍານຊົ່ວຮ້າຍ ໃຊ້ສິ່ງເຫຼົ່ານັ້ນເປັນການລໍ້ລວງ ຫຼືວ່າເປັນການຫຼອກລວງມະນຸດ, ທ່ານຜູ້ຟັງ, ເພື່ອໃຫ້ມະນຸດນັ້ນໄດ້ຂາບໄຫວ້ບູຊາ, ເພື່ອໃຫ້ຄົນເຮົານັ້ນໄດ້ມີຄວາມຢ້ານ ແລ້ວກໍຍອມຈຳນົນ ແລ້ວກໍໄປຂາບໄຫວ້ບູຊາສິ່ງເຫຼົ່ານັ້ນ, ເຮັດໃຫ້ສິ່ງເຫຼົ່ານັ້ນເປັນສິ່ງທີ່ສັກສິດ ຫຼືວ່າຄົນເຄົາລົບນັບຖື, ທ່ານຜູ້ຟັງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ອຳນາດຄວາມມືດ ຫຼືວ່າວິນຍານຊົ່ວ, ເຈົ້ານາຍ ຫຼືວ່າຫົວໜ້າມັນກໍຄືຜີມານຊາຕານ, ເຊິ່ງຜີມານຊາຕານບໍ່ຢາກໃຫ້ມະນຸດມາຮູ້ຈັກຄວາມຈິງ, ບໍ່ຢາກໃຫ້ມະນຸດມາຮູ້ຈັກກັບພະເຈົ້າ. ມັນລໍ້ລວງ ແລ້ວກໍຫຼອກລວງມະນຸດນັ້ນໃຫ້ຕົກຢູ່ໃນຄວາມບາບ, ແລ້ວກໍໃຫ້ມະນຸດນັ້ນມີການຂ້າຟັນລັນແທງກັນ, ມີຄວາມບໍ່ສັດຊື່ກັນ, ມີຄວາມນອກອົກນອກໃຈ, ຜິດຖຽງກັນ, ເກີດຄວາມໂລບ ຫຼືວ່າເກີດກິເລດຕັນຫາຕ່າງໆ. ສິ່ງເຫຼົ່ານັ້ນເປັນສິ່ງທີ່ຜີມານຮ້າຍ ທີ່ຢູ່ເບື້ອງຫຼັງສິ່ງສັກສິດ ຫຼືວ່າຮູບເຄົາລົບສິ່ງເຫຼົ່ານັ້ນ ພະຍາຍາມທີ່ຈະສວຍໃຊ້ມະນຸດ ເພື່ອໃຫ້ມະນຸດນັ້ນຈົມຢູ່ໃນບາບກຳ ຫຼືວ່າຢູ່ໃນຄວາມຜິດບາບ ແລ້ວກໍຕົກນະລົກບຶງໄຟ, ທ່ານຜູ້ຟັງ. ສະນັ້ນ ພະເຈົ້າຈຶ່ງປາດຖະໜາໃຫ້ມະນຸດໄດ້ຫຼຸດພົ້ນອອກຈາກອຳນາດຄວາມມືດ ແລ້ວກໍວິນຍານຊົ່ວຮ້າຍ. ສະນັ້ນ ພະເຈົ້າຢາກໃຫ້ມະນຸດມາຮູ້ຈັກຄວາມຈິງ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນວ່າ ອົງພະເຢຊູເຈົ້າສະເດັດເຂົ້າມາໃນໂລກນີ້ ກໍເພື່ອທຳລາຍກິດຈະການ ຫຼືວ່າກົນອຸບາຍຂອງມານຮ້າຍ, ມານຊາຕານ, ທ່ານຜູ້ຟັງ, ທີ່ລໍ້ລວງມະນຸດ. ພະເຢຊູເຈົ້າມາຍອມຕາຍຢູ່ເທິງໄມ້ກາງແຂນ ເພື່ອເປັນຄ່າໄຖ່ບາບມະນຸດ ແລ້ວກໍປົດປ່ອຍມະນຸດທຸກຄົນທີ່ເຊື່ອວາງໃຈໃນພະອົງນັ້ນ ໃຫ້ເປັນອິດສະຫຼະຈາກຄວາມບາບ, ອິດສະຫຼະຈາກອຳນາດແຫ່ງຄວາມມືດ ຫຼືວ່າຄວາມຕາຍຂອງຜີມານຮ້າຍ, ທ່ານຜູ້ຟັງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເປີດໃຈຮັບເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍມີຊີວິດໃໝ່, ພວກເຮົາກໍມີພະເຈົ້າຜູ້ຊົງທ່ຽງແທ້, ຜູ້ຊົງມີຊີວິດຢູ່ເປັນພະເຈົ້າ, ເປັນເຈົ້າຂອງຊີວິດຂອງພວກເຮົາ. ທ່ານຜູ້ຟັງຫຼາຍທ່ານອາດຈະເຄີຍຂາບໄຫວ້ບູຊາຮູບປັ້ນຮູບເຄົາລົບ, ທ່ານຜູ້ຟັງ, ໃນອະດີດ, ໃນຊີວິດເກົ່າຂອງທ່ານຜູ້ຟັງ. ແຕ່ວ່າປັດຈຸບັນນີ້ ເມື່ອທ່ານຜູ້ຟັງໄດ້ຮັບເຊື່ອວາງໃຈໃນພະເຢຊູເຈົ້າແລ້ວ, ພວກເຮົາກໍບໍ່ໄດ້ບົວລະບັດຮັບໃຊ້ຮູບປັ້ນຮູບເຄົາລົບອີກຕໍ່ໄປ, ທ່ານຜູ້ຟັງ, ຫຼືວ່າເຄື່ອງລາງຂອງຂັງ, ສິ່ງເຫຼົ່ານັ້ນພວກເຮົາບໍ່ໄດ້ຂາບໄຫວ້ບູຊາອີກຕໍ່ໄປ. ດັ່ງນັ້ນ ພວກເຮົາຄວນຈະເອົາເຄື່ອງລາງຂອງຂັງ ຫຼືວ່າຮູບເຄົາລົບຕ່າງໆທີ່ພວກເຮົາມີນັ້ນ ອອກໄປຈາກຊີວິດຂອງພວກເຮົາ, ຖິ້ມອອກໄປຈາກຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງພວກເຮົາສາມາດເອົາໄປໄວ້ບ່ອນຕ່າງໆ, ທ່ານຜູ້ຟັງ, ທີ່ພວກເຮົາບໍ່ໄດ້ໄປແຕະຕ້ອງ, ບໍ່ໄດ້ໄປກ່ຽວຂ້ອງອີກຕໍ່ໄປ, ຫຼືວ່າມອບໃຫ້ບັນດາອາຈານ ຫຼືວ່າຜູ້ຮັບໃຊ້ຢູ່ຄຣິສຕະຈັກເອົາໄປຈັດການສິ່ງເຫຼົ່ານັ້ນ, ທ່ານຜູ້ຟັງ. ເຄື່ອງລາງຂອງຂັງ ຫຼືວ່າຮູບເຄົາລົບທີ່ພວກເຮົາມີໄວ້ນັ້ນ, ພວກເຮົາບໍ່ຕ້ອງເສຍດາຍ, ທ່ານຜູ້ຟັງ. ເພາະວ່າຫຍັງ? ຫາກພວກເຮົາເສຍດາຍສິ່ງເຫຼົ່ານັ້ນ, ພວກເຮົາກໍຈະມີຄວາມຜູກພັນກັບສິ່ງເຫຼົ່ານັ້ນ. ເຊິ່ງໃນພະຄຳຂອງພະເຈົ້າ ຢູ່ໃນພະທຳພະບັນຍັດ 2 ທ່ານຜູ້ຟັງ, ບົດທີ 7 ຂໍ້ທີ 25 26 ໃນທີ່ນີ້ໄດ້ກ່າວໄວ້ວ່າ, ຈົ່ງຈູດຮູບເຄົາລົບຂອງພວກເຈົ້າຖິ້ມ, ຢ່າຄິດຢາກໄດ້ເງິນ ຫຼື ຄຳທີ່ໂອບໃນຮູບນັ້ນ, ແລະ ຢ່າເອົາມັນມາເປັນຂອງພວກເຈົ້າ. ຖ້າພວກເຈົ້າຂືນເຮັດ, ມັນຈະເປັນອັນຕະລາຍ, ເພາະພະເຈົ້າຢາເວ ພະເຈົ້າຂອງພວກເຈົ້າ ກຽດຊັງການຂາບໄຫວ້ຮູບເຄົາລົບ. ຢ່ານຳຮູບເຄົາລົບໃດໆເຂົ້າໄປໃນບ້ານເຮືອນຂອງພວກເຈົ້າ, ເພາະຄຳສາບແຊ່ງທີ່ຢູ່ໃນຮູບເຄົາລົບນັ້ນຈະຕົກຖືກພວກເຈົ້າ. ພວກເຈົ້າຕ້ອງກຽດຊັງ ແລະ ດູໝິ່ນຮູບເຄົາລົບເຫຼົ່ານັ້ນ, ເພາະມັນຢູ່ໃຕ້ຄຳສາບແຊ່ງແລ້ວ. ແມ່ນແລ້ວທ່ານຜູ້ຟັງ, ອັນນີ້ກໍຄືຂໍ້ຫ້າມຂອງພະເຈົ້າຕໍ່ປະຊາກອນຂອງພະອົງໃນພະຄຳພີເດີມ, ກໍຄືວ່າບໍ່ຕ້ອງເສຍດາຍຮູບປັ້ນຮູບເຄົາລົບ, ທ່ານຜູ້ຟັງ, ຕ້ອງທຳລາຍຖິ້ມ. ອັນນັ້ນກໍຄືຄຳສັ່ງຂອງພະເຈົ້າ. ເຊິ່ງໃນສະໄໝນັ້ນກໍຄືວ່າ ຄົນຂອງພະເຈົ້າມີຫຼາຍຄົນທີ່ຍັງໂລບ, ທ່ານຜູ້ຟັງ, ເຂົາເຈົ້າເອົາເງິນ ຫຼືວ່າຄຳທີ່ເປັນຮູບເຄົາລົບນັ້ນມາເຊື່ອງໄວ້ຢູ່ໃນເຮືອນໃນຄອບຄົວຂອງຕົນເອງ. ໃນທີ່ສຸດຄຳສາບແຊ່ງກໍຕົກຢູ່ໃນຄົວເຮືອນຂອງເຂົາເຈົ້າ, ເຂົາເຈົ້າກໍຖືກພະເຈົ້າລົງໂທດ, ເຂົາເຈົ້າກໍມີອັນເປັນໄປ, ທ່ານຜູ້ຟັງ, ຊີວິດກໍບໍ່ມີຄວາມສຸກ, ຊີວິດກໍພັງທະລາຍ, ທ່ານຜູ້ຟັງ, ຄອບຄົວກໍລົ້ມຈົມ. ອັນນັ້ນກໍຄືຄວາມຈິງ, ທ່ານຜູ້ຟັງ. ແຕ່ວ່າໃນສະໄໝປັດຈຸບັນນີ້, ທ່ານຜູ້ຟັງທີ່ເຄົາລົບ, ຫາກທ່ານຜູ້ຟັງທ່ານໃດທີ່ເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງຍັງມີຮູບເຄົາລົບ ຫຼືວ່າເຄື່ອງລາງຂອງຂັງ, ທ່ານຜູ້ຟັງກໍສາມາດທຳລາຍຖິ້ມ, ທ່ານຜູ້ຟັງ. ເຊິ່ງໃນສະໄໝປັດຈຸບັນນີ້ມີວິທີການງ່າຍໆ. ກໍລະນີທີ່ຂອບພະ ຫຼືວ່າສິ່ງສັກສິດຂອງພວກເຮົາທີ່ເປັນຄຳ, ທ່ານຜູ້ຟັງ, ພວກເຮົາກໍຕ້ອງເອົາໄປຫຼອມໃຫ້ເປັນຄຳປົກກະຕິ, ແລ້ວກໍພວກເຮົາສາມາດຂາຍ, ທ່ານຜູ້ຟັງ, ຂາຍຄຳ ແລ້ວກໍເອົາເງິນມາເພື່ອໃຊ້ຈ່າຍ, ທ່ານຜູ້ຟັງ. ກໍຄືວ່າພວກເຮົາບໍ່ໄດ້ເອົາຄຳນັ້ນມາເປັນຂອງພວກເຮົາອີກຕໍ່ໄປ, ແລ້ວກໍພວກເຮົາໄດ້ປ່ຽນຮູບແລ້ວ, ທ່ານຜູ້ຟັງ, ປ່ຽນຮູບຈາກການເປັນຮູບປັ້ນຮູບເຄົາລົບ, ພວກເຮົາກໍປ່ຽນຮູບເປັນຄຳປົກກະຕິ ຫຼືວ່າເປັນເງິນ. ນັ້ນກໍຄືວິທີການຈັດການ, ທ່ານຜູ້ຟັງ. ການທີ່ພວກເຮົາເກັບຮັກສາສິ່ງສັກສິດ, ເຄື່ອງລາງຂອງຂັງ ຫຼືວ່າຮູບປັ້ນຮູບເຄົາລົບໄວ້ນັ້ນ, ມັນເປັນສິ່ງທີ່ບໍ່ດີ, ທ່ານຜູ້ຟັງ. ເພາະວ່າຫຍັງ? ມັນຈະເປັນຊ່ອງທາງທີ່ບໍ່ດີ, ກໍຄືວ່າຈະເປີດປະຕູໃຫ້ສິ່ງທີ່ບໍ່ດີລົບກວນຊີວິດຂອງພວກເຮົາ, ເຮັດໃຫ້ຊີວິດຝ່າຍຈິດວິນຍານຂອງພວກເຮົານັ້ນບໍ່ໄດ້ເຕີບໃຫຍ່ໃນພະເຈົ້າ, ທ່ານຜູ້ຟັງ, ແລ້ວກໍມີຜົນກະທົບໃນຫຼາຍໆຢ່າງ ຕໍ່ຊີວິດຂອງພວກເຮົາ, ຕໍ່ຄົນໃນຄອບຄົວຂອງພວກເຮົາ, ທ່ານຜູ້ຟັງ. ການອ່ານພະຄຳພີ ພວກເຮົາກໍບໍ່ໄດ້ເຂົ້າໃຈ ຫຼືວ່າການນະມັດສະການພະເຈົ້າ, ການໄດ້ຍິນສຽງຂອງພະເຈົ້າ, ພວກເຮົາກໍບໍ່ໄດ້ຍິນຢ່າງຊັດເຈນ. ເພາະວ່າຫຍັງ? ເພາະວ່າຮູບປັ້ນ ຫຼືວ່າຮູບເຄົາລົບນັ້ນ ມັນເປັນຄືກັນກັບຢາພິດຝ່າຍຈິດວິນຍານ ທີ່ເປັນສິ່ງທີ່ຂັດຂວາງ, ເປັນສິ່ງທີ່ຖ່ວງດຶງໃນຊີວິດຂອງພວກເຮົາ. ສະນັ້ນ ພວກເຮົາຕ້ອງກຳຈັດຮູບເຄົາລົບ ຫຼືວ່າຮູບປັ້ນຖິ້ມ. ການທີ່ພວກເຮົາມີຮູບປັ້ນ ຫຼືວ່າຮູບເຄົາລົບ ຫຼືວ່າເຄື່ອງລາງຂອງຂັງທີ່ພວກເຮົານັ້ນຜູກພັນມາຫຼາຍປີ, ຂາບໄຫວ້ບູຊາຫຼາຍປີ, ພວກເຮົາກໍຕ້ອງອະທິຖານຕັດສາຍສຳພັນ, ທ່ານຜູ້ຟັງ, ກັບຮູບເຄົາລົບ ຫຼືວ່າຮູບປັ້ນສິ່ງເຫຼົ່ານັ້ນ, ພະ ຫຼືວ່າສິ່ງສັກສິດທີ່ພວກເຮົາຂາບໄຫວ້ບູຊາ, ທ່ານຜູ້ຟັງ. ພວກເຮົາສາມາດໃຊ້ຄຳອະທິຖານແບບງ່າຍໆ ກໍຄືວ່າ, ໃນພະນາມຂອງພະເຢຊູຄຣິດເຈົ້າ, ຂ້າພະເຈົ້າຂໍປະກາດຕັດຄວາມສຳພັນກັບຮູບເຄົາລົບ ຫຼືວ່າຮູບພະ ຫຼືວ່າສິ່ງສັກສິດຂອງເຮົາ. ພວກເຮົາກໍຕ້ອງກ່າວຊື່ຮູບປັ້ນ ຫຼືວ່າຮູບເຄົາລົບນັ້ນ. ຕໍ່ໄປນີ້ ຄຳສາບານ, ຄຳໝັ້ນສັນຍາຕ່າງໆທັງສິ້ນ, ຂ້າພະເຈົ້າຂໍປະກາດໃຫ້ມັນເປັນໂມຄະ ຫຼືວ່າໃຫ້ມັນເປັນສູນໄປເລີຍ. ອະທິຖານໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ອັນນີ້ກໍຄືຄຳອະທິຖານການຕັດສາຍສຳພັນກັບຮູບປັ້ນ, ຮູບເຄົາລົບ ຫຼືວ່າສິ່ງສັກສິດທີ່ພວກເຮົາຂາບໄຫວ້ບູຊາ. ການອະທິຖານ, ພວກເຮົາຕ້ອງອະທິຖານໃຫ້ມີສຽງອອກມາຈາກປາກຂອງພວກເຮົາ. ຢ່າອະທິຖານຢູ່ໃນໃຈ, ພວກເຮົາຕ້ອງອະທິຖານອອກມາດ້ວຍຖ້ອຍຄຳທີ່ຊັດເຈນ, ທີ່ຈະແຈ້ງ, ທ່ານຜູ້ຟັງ. ສ່ວນເຄື່ອງລາງຂອງຂັງ ຫຼືວ່າຮູບເຄົາລົບ ຫຼືວ່າຮູບພະທີ່ເປັນຂອງຄົນຄອບຄົວເຮົາ ຫຼືວ່າເປັນຂອງພໍ່ແມ່ປູ່ຍ່າຕາຍາຍຂອງພວກເຮົາ, ເຊິ່ງພວກເຮົາບໍ່ມີສິດທີ່ຈະທຳລາຍນັ້ນ, ໃນກໍລະນີນີ້ ພວກເຮົາກໍຕ້ອງໃຫ້ກຽດພວກເພິ່ນ, ທ່ານຜູ້ຟັງ, ເພາະວ່າ ຂຶ້ນກັບການຕັດສິນໃຈຂອງພວກເພິ່ນ. ພວກເຮົາບໍ່ສາມາດເອົາໄປຖິ້ມໄດ້ ເພາະວ່າຫຍັງ? ເພາະວ່າຄົນທີ່ເປັນເຈົ້າຂອງນັ້ນ ບໍ່ວ່າຈະເປັນພໍ່ ຫຼືວ່າແມ່ ຫຼືວ່າພໍ່ຕູ້ແມ່ຕູ້ຂອງພວກເຮົາ, ປູ່ ຫຼືວ່າຍ່າຂອງພວກເຮົາ ທີ່ຍັງຂາບໄຫວ້ບູຊາຢູ່, ພວກເຮົາກໍຕ້ອງໃຫ້ກຽດພວກເພິ່ນ ທ່ານຜູ້ຟັງ. ໃນກໍລະນີນີ້ ພວກເຮົາກໍຕ້ອງໃຫ້ກຽດພວກເພິ່ນ. ໃນຊ່ວງເວລາທີ່ຊີວິດຂອງເພິ່ນຍັງບໍ່ໄດ້ເຊື່ອໃນພະເຈົ້າ, ພວກເຮົາກໍຕ້ອງໃຫ້ກຽດພວກເພິ່ນ. ພວກເຮົາບໍ່ຕ້ອງເຮັດຕາມໃຈຂອງພວກເຮົາ, ເພາະວ່າມັນຈະເປັນການກະທົບກະເທືອນຕໍ່ຈິດໃຈຂອງພວກເພິ່ນ ແລ້ວກໍສ້າງຄວາມສຳພັນທີ່ບໍ່ດີໃຫ້ກັບພວກເຮົາ. ອາດຈະມີຄວາມຂັດແຍ່ງ ຫຼືວ່າການຜິດຖຽງກັນ, ມີເລື່ອງມີລາວກໍໄດ້ ທ່ານຜູ້ຟັງ. ດັ່ງນັ້ນ, ສິ່ງທີ່ພວກເຮົາຕ້ອງເຮັດກໍຄືວ່າ ພວກເຮົາຕ້ອງເພິ່ງພາພະຄຸນຂອງພະເຈົ້າ, ຂໍການຊົງສະຖິດຂອງພະອົງຢູ່ໃນບ້ານໃນເຮືອນຂອງພວກເຮົາ ທ່ານຜູ້ຟັງ. ຂໍພະໂລຫິດຂອງພະເຢຊູເຈົ້າ, ເຊິ່ງເປັນພະໂລຫິດທີ່ມີລິດອຳນາດ, ຊຳລະຄວາມເປັນມົນທິນຢູ່ໃນບ້ານເຮືອນໃນຄອບຄົວຂອງພວກເຮົາ, ໃຫ້ທຸກໆຢ່າງຢູ່ພາຍໃຕ້ອຳນາດການປົກຄອງຂອງພະເຈົ້າ ທ່ານຜູ້ຟັງ. ພວກເຮົາຄວນຈະອະທິຖານເພື່ອຄົນໃນຄອບຄົວ ທີ່ພວກເຂົາເຈົ້ານັ້ນຈະໄດ້ມາພົບກັບພະເຈົ້າອົງດຽວກັບພວກເຮົາ, ເປັນພະເຈົ້າອົງທ່ຽງແທ້ ທ່ານຜູ້ຟັງ. ອັນນີ້ກໍຄືໃນກໍລະນີທີ່ຄົນໃນຄອບຄົວຂອງພວກເຮົາຍັງບໍ່ເຊື່ອໃນພະເຈົ້າ, ແຕ່ພວກເພິ່ນນັ້ນຍັງຂາບໄຫວ້ບູຊາຮູບປັ້ນຮູບເຄົາລົບຢູ່, ພວກເຮົາກໍຕ້ອງອະທິຖານເພື່ອຄົນໃນຄອບຄົວຂອງພວກເຮົາ. ພວກເຮົາບໍ່ຕ້ອງມີຄວາມວິຕົກກັງວົນວ່າສິ່ງເຫຼົ່ານັ້ນຈະມາມີຜົນກະທົບໃນຊີວິດຂອງພວກເຮົາ, ສິ່ງສັກສິດ ຫຼືວ່າເຄື່ອງລາງຂອງຂັງ. ເພາະວ່າຫຍັງ? ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງມີລິດອຳນາດຍິ່ງໃຫຍ່. ພະອົງຈະຊົງກຳຈັດ, ພະອົງຈະຊົງເຮັດໃຫ້ສິ່ງເຫຼົ່ານັ້ນບໍ່ມີຜົນຫຍັງຕໍ່ຊີວິດຂອງພວກເຮົາ, ທ່ານຜູ້ຟັງ. ເມື່ອຊີວິດຂອງພວກເຮົາຍອມຮັບເຊື່ອວາງໃຈໃນພະເຢຊູເຈົ້າ, ເພິ່ງພາລິດອຳນາດອັນບໍ່ຈຳກັດຂອງພະອົງ, ເຄື່ອງລາງຂອງຂັງ ຫຼືວ່າຮູບປັ້ນຮູບເຄົາລົບກໍບໍ່ສາມາດທີ່ຈະມາແຕະຕ້ອງ ຫຼືວ່າເຮັດຫຍັງ ຫຼືວ່າທຳຮ້າຍຊີວິດຂອງພວກເຮົາໄດ້ອີກຕໍ່ໄປ. ນີ້ກໍຄືຄວາມຈິງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ ເຊິ່ງເປັນຄຳຖາມທີ່ເຂົ້າໃຈຍາກ, ເຊິ່ງເປັນຄຳຖາມທີ່ສຳຄັນໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອວາງໃຈໃນພະເຢຊູເຈົ້າ ຈຶ່ງບໍ່ຂາບໄຫວ້ບູຊາຮູບປັ້ນຮູບເຄົາລົບ? ຄຳຕອບກໍຄືວ່າ ສິ່ງເຫຼົ່ານັ້ນບໍ່ໄດ້ແມ່ນພະເຈົ້າ, ທ່ານຜູ້ຟັງ. ສິ່ງເຫຼົ່ານັ້ນເປັນສິ່ງທີ່ມະນຸດສ້າງຂຶ້ນມາ ແລ້ວກໍເປັນສິ່ງທີ່ພະເຈົ້າຊົງຫ້າມ. ພະເຈົ້າຊົງຫ້າມບໍ່ໃຫ້ພວກເຮົານັ້ນໄປຂາບໄຫວ້ບູຊາຮູບປັ້ນຮູບເຄົາລົບ, ຍົກສິ່ງເຫຼົ່ານັ້ນມາເປັນພະເຈົ້າ, ເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງມີລິດອຳນາດຍິ່ງໃຫຍ່, ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ. ພະອົງຊົງເປັນພະເຈົ້າຜູ້ຊົງບໍລິສຸດ, ສັກສິດ ແລະ ຍຸຕິທຳ. ພະອົງຊົງຢູ່ເໜືອສິ່ງເຫຼົ່ານັ້ນ. ແລ້ວກໍພະອົງນັ້ນຊົງເປັນພະເຈົ້າຜູ້ຊົງຫວງແຫນ, ກໍຄືວ່າພວກເຮົາທີ່ເຊື່ອວາງໃຈໃນພະອົງ, ພະອົງຢາກໃຫ້ພວກເຮົານະມັດສະການ, ຍ້ອງຍໍສັນລະເສີນພະອົງແຕ່ພຽງຜູ້ດຽວ, ທ່ານຜູ້ຟັງ, ບໍ່ຕ້ອງມີຫຼາຍໃຈ ຫຼືວ່ານອກໃຈພະເຈົ້າ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຊື່ອວ່າພະເຈົ້າຊົງເປັນພະເຈົ້າຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ, ພວກເຮົາກໍບໍ່ສາມາດຈຳກັດພະເຈົ້າໄດ້, ທ່ານຜູ້ຟັງ, ໂດຍການສ້າງຮູບປັ້ນຮູບເຄົາລົບ ແລ້ວກໍໃຫ້ພະເຈົ້າມາສະຖິດຢູ່ກັບສິ່ງເຫຼົ່ານັ້ນ, ເປັນການຈຳກັດພະເຈົ້າ. ພະເຈົ້າບໍ່ໄດ້ສະຖິດຢູ່ໃນຮູບປັ້ນຮູບເຄົາລົບ, ແຕ່ພະເຈົ້າຊົງເປັນພະເຈົ້າຜູ້ຊົງດຳລົງຢູ່ຕະຫຼອດໄປ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ທ່ານຜູ້ຟັງທີ່ກຳລັງຮັບຟັງລາຍການຂອງພວກເຮົາໃນປັດຈຸບັນນີ້, ທ່ານຜູ້ຟັງຍັງມີຄຳຖາມ, ທ່ານຜູ້ຟັງທ່ານໃດຢາກຮູ້ຈັກກັບພະເຈົ້າອົງທ່ຽງແທ້, ໃຫ້ທ່ານຜູ້ຟັງເປີດໃຈຮັບເຊື່ອວາງໃຈໃນພະເຢຊູເຈົ້າ, ຕ້ອນຮັບພະອົງເປັນພະເຈົ້າພະຜູ້ຊ່ວຍໃຫ້ພົ້ນ. ທ່ານຜູ້ຟັງກໍຈະສາມາດຫຼຸດພົ້ນອອກຈາກເວນກຳ, ຄຳສາບແຊ່ງຕ່າງໆ. ທ່ານຜູ້ຟັງກໍຈະມີອຳນາດເໜືອຮູບປັ້ນຮູບເຄົາລົບ ຫຼືວ່າສິ່ງສັກສິດທີ່ບຽດບຽນພວກເຮົາ, ທີ່ພວກເຮົານັ້ນຕົກເປັນທາດ ຫຼືວ່າການທີ່ພວກເຮົາສາບານທີ່ຈະບົວລະບັດຮັບໃຊ້ສິ່ງເຫຼົ່ານັ້ນ. ສິ່ງເຫຼົ່ານັ້ນກໍຈະບໍ່ມີສ່ວນໃນຊີວິດຂອງພວກເຮົາອີກຕໍ່ໄປ, ທ່ານຜູ້ຟັງ. ພວກເຮົາມີອຳນາດຜູ້ຊົງຍິ່ງໃຫຍ່, ພວກເຮົາມີອຳນາດຂອງພະເຈົ້າຜູ້ຊົງຍິ່ງໃຫຍ່ ປົກປ້ອງ, ຄຸ້ມຄອງ, ປ້ອງກັນພວກເຮົາ, ທ່ານຜູ້ຟັງ. ພະເຢຊູເຈົ້າເປັນພະເຈົ້າຜູ້ຊົງຍິ່ງໃຫຍ່ເໜືອຜີມານຮ້າຍທັງປວງ, ທ່ານຜູ້ຟັງ. ສິ່ງອື່ນໆບໍ່ສາມາດມາບຽດບຽນ ຫຼືວ່າແຕະຕ້ອງ ຫຼືວ່າທຳຮ້າຍຊີວິດຂອງພວກເຮົາໄດ້. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຂ້າພະເຈົ້າເຊື່ອຢ່າງຍິ່ງວ່າ ຫາກທ່ານຜູ້ຟັງທ່ານໃດຮັບເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງກໍຈະຮູ້ຈັກຄວາມຈິງ, ຊີວິດໄດ້ຮັບການປົດປ່ອຍ, ຊີວິດກໍມີລິດເດດຂອງພະເຈົ້າ, ມີໄຊຊະນະເໜືອຄວາມຜິດບາບ, ເໜືອອຳນາດຂອງວິນຍານຊົ່ວຮ້າຍຕ່າງໆ, ທ່ານຜູ້ຟັງ. ຊີວິດຂອງທ່ານຜູ້ຟັງກໍຈະຮູ້ວ່າ ພະເຈົ້າອົງທ່ຽງແທ້, ຜູ້ຊົງຍິ່ງໃຫຍ່ ມີພຽງແຕ່ອົງດຽວ, ເປັນພະເຈົ້າທີ່ພວກເຮົາສົມຄວນຈະນະມັດສະການ, ເປັນເຈົ້າຂອງຊີວິດຂອງພວກເຮົາ, ເປັນເຈົ້າຂອງຈິດວິນຍານ, ເປັນເຈົ້າຂອງໂລກນີ້, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.